ໃກ້ຊ່ວງປີໃໝ່ແລ້ວເນາະ. ມື້ນີ້ວັນທີ 12 ແລ້ວເດ້ນີ້ 12 ເດືອນ 4 ປີ 2025. ປີໃໝ່ກະວັນທີ 14 ແຕ່ວ່າເຂົາເຈົ້າເລີ່ມແລ້ວ ວັນເສົາວັນທິດເປັນຕົ້ນໄປນີ້ ເຂົາເຈົ້າເລີ່ມຫຼິ້ນເລີ່ມຫຍັງແລ້ວເດ້. ຕອນແລງໆວ່າຊິໄປແຖວແຄມຂອງ ໄປເບິ່ງບັນຍາກາດແຖວນັ້ນລອງເບິ່ງເນາະ. ຕາມເສັ້ນທາງກໍຊິເຫັນປ້າຍລົນນະລົງການຂັບຂີ່ໃນຊ່ວງບຸນປີໃໝ່ ເພາະວ່າມັນມັກເກີດອຸບັດຕິເຫດຫຼາຍຊ່ວງເທດສະການ ຊ່ວງງານບຸນຫຍັງນີ້ນະ. ເພາະວ່າມີການສະເຫຼີມສະຫຼອງ ມີການກິນເຫຼົ້າກິນເບຍ ເມົາຂີ່ລົດໄວເນາະ. ມື້ນີ້ເປັນບ່າຍຂອງມື້ວັນເສົາ ວັນທີ 12 ຖືວ່າຊ່ວງນີ້ເປັນວັນຢຸດ ວັນພັກຍາວ ຢູ່ລາວຢູ່ໄທຄືກັນເນາະ ເຂົາເຈົ້າມີປະເພນີຄ້າຍໆກັນ ປະເພນີບຸນປີໃໝ່ ໄທເອີ້ນວ່າສົງກຣານ ແຕ່ວ່າລາວເອີ້ນວ່າບຸນປີໃໝ່ລາວ. ແຕ່ວ່າອັນທີ່ຄືກັນກໍຄືມີການຫົດນ້ຳ. ອັນນີ້ບັນຍາກາດແຖວໃກ້ໆກັບສີ່ແຍກໄຟແດງທາດຫຼວງ. ກຳລັງວ່າຊິໄປໄອເຕັກເນາະ. ໄອເຕັກມີກິດຈະກຳຫຍັງມື້ນີ້? ດຽວພາໄປເບິ່ງ. ໂອ້ ລົດຫຼາຍຢູ່ໄດ໋ນີ້ ວ່າລົດບໍ່ຫຼາຍນີ້. ລົດສາມລໍ້ແບບນີ້ນະ ລົດຕຸກໆນີ້ ບໍ່ຄ່ອຍເຫັນແລ້ວດຽວນີ້ນະ. ເຂົາເຈົ້ານິຍົມໃຊ້ລົດແທັກຊີ ແລ້ວກໍລົດສາມລໍ້ບໍ ລົດໄຟຟ້າແບບກອກໆຫັ້ນນະ ສາມລໍ້ບໍ? ສາມລໍ້ຄືກັນ ແຕ່ວ່າເປັນໄຟຟ້າ. ສາມລໍ້ແບບຄັນທີ່ເຫັນຂ້າງໜ້ານີ້ບໍ່ຄ່ອຍເຫັນແລ້ວເນາະ ໃກ້ຊິເບິດຍຸກລະ. ຍັງມີຄົນໃຊ້ຢູ່ ຜູ້ໂດຍສານກໍຊິບໍ່ຫຼາຍດອກ ລົດກໍບໍ່ຫຼາຍລະ. ເຂົາເຈົ້ານິຍົມຫຼາຍຕັ້ງແຕ່ສະໄໝຊ່ວງຕອນເຮົາຍັງເປັນເດັກນ້ອຍ 30 40 ປີກ່ອນນະ ຄືແລ່ນສາມລໍ້ລົດນີ້ແຫຼະ ເຂົາເຈົ້າແລ່ນ ປະມານ 10 ກວ່າປີກ່ອນເນາະ ໄປໄທ ຂ້າມໄປມຸກດາຫານນີ້ ສາມລໍ້ນີ້ຫຼາຍຂະໜາດ ແບບນີ້ນະ. ເຂົາເຈົ້າມາຖ້າຮັບຄົນຢູ່ໜ້າດ່ານຫັ້ນນະ. ແຕ່ວ່າປັດຈຸບັນນີ້ບໍ່ຄ່ອຍໄດ້ໄປລະ ບໍ່ໄດ້ຂ້າມໄປໄທ ບໍ່ຮູ້ວ່າຍັງມີຄືເກົ່າບໍ່. ຈາກແຄມຂອງທ່າດ່ານເນາະ ໄປ ສ່ວນຫຼາຍເຮົາໄປໂລຕັສ ຖ້າວ່າໄປອັນມຸກດາຫານແຕ່ກີ້ ຫ້າງໂລຕັສ ໄປຂຶ້ນມາກໍໄປໂລຕັສ ສາມລໍ້ນີ້ແຫຼະໄປສົ່ງ 20 ບາດ 20 ບາດຕອນນັ້ນນະ 5,000 ກີບເດ້. ດຽວນີ້ 20 ບາດເທົ່າໃດ? ຄ່າເງິນປັດຈຸບັນນີ້ 10 ບາດກໍ 6,000 ເນາະ 6,500 ເນາະ 12 13 ພັນເນາະ 20 ບາດຫັ້ນນະ 10 ກວ່າພັນແມ່ນບໍ່? ເພາະວ່າ 10 ບາດ 6,500 ຊະ ໄລ່ 6,500 6,000 6 2 12 13 ພັນ ຂຶ້ນຈາກ 20 ບາດ 5,000 ມາເປັນ 20 ບາດ 13 ພັນ ເງິນເຟີ້ ເງິນເຟີ້ຫຼາຍ ຫຼັງຈາກໂຄວິດຜ່ານມານີ້ ມັນມີການປ່ຽນແປງຄ່າອັດຕາແລກປ່ຽນຫຼາຍ. ມື້ນີ້ອາກາດບໍ່ແດດເດ້ ເປັນຄຶ້ມໆ ແຕ່ວ່າຮ້ອນໆ ຂ້າງນອກອະ. ໂອ້ ລົດແບບນີ້ຕິ ດາບີຊິຊື້ໃຫ້ພໍ່ຂັບນະ ນີ້ໆ ຄ້າຍໆ ຄັນນີ້ນະ ທະບຽນ 999 ນີ້. ງາມມາລູກເດ້. Land Cruiser GXR V8 ແປດສູບ V8 ມັນເຫຼືອມດີເດ້ ສີມັນເຂົາເຮັດເຫຼືອມໆ ງາມໆ. ລອບໜ້າພຸ້ນລະ. ອັນນີ້ Ford Everest Titanium ສີແດງກ່ຳບໍ່? ຂຽວແລ້ວ ແຕ່ວ່າຍັງໄປບໍ່ໄດ້. ທັນຢູ່ບໍ່ນີ້? ເຂົາ ຂົາເປີດຕັ້ງແຕ່ 30 ວິນາທີໜຶ່ງໄດ໋ນີ້ ໄຟນີ້ ກະດົນຢູ່ເດ້ນະ 30 ວິນາທີ ຂ້າງໜຶ່ງ. ບາງເທື່ອຖ້າວ່າຕຳຫຼວດມາປິດເປີດເອງຫັ້ນກະແລ້ວແຕ່ອັນນັ້ນນະ ເຂົາເຈົ້າຈະເບິ່ງວ່າລົດຂ້າງໄດ້ຫຼາຍ ກະປ່ອຍດົນແດ່. ໂອ້ ເສື້ອປີໃໝ່ຫຼາຍແທ້ອັນນັ້ນນະ. ຈັ່ງເນາະ ເທດສະການຫຍັງກໍຫຼາຍໆ. ອັນຂາຍບໍ່ຂາດແລ້ວໄປໄວ້ໃສບັດນີ້ ເອົາໄວ້ຂາຍປີໜ້າບໍ? ໂກໂກວານະ ມັນບໍ່ແມ່ນເທດສະການ. ແລ້ວມີມັກແທ້ມັກວ່າແຕ່ກີ້ເນາະ. ຊື້ເມືອແລ້ວບໍ່ໃສ່ ໃສ່ໜ້ອຍດຽວ. ໂອ້ ເສື້ອປີໃໝ່ຫຼາຍ. ອັນນີ້ ລູກຢາກໄດ້ບໍ່? ຢາກໄດ້ບໍ່? ເສື້ອໃສ່ປີໃໝ່ນີ້ ຢາກໄດ້ບໍ່? ເສື້ອແບບໃດ? ລູກມັກຕົວໃດ? ໂອ້ ໄປຢູ່ໄກແທ້ລູກ. ໄປແຕ່ເຊົ້າບໍ່? ຂອງວຽງບໍ່ໄດ້. ກາງຄືນບໍ່ມີແນວຫຼິ້ນບໍ່? ມີແຕ່ຕະຫຼາດກາງຄືນ. ຖ້າວ່າໄປນອນກໍໄດ້ເລາະຕະຫຼາດແຄມນ້ຳຊອງຕອນເຊົ້າ. ຄັນບໍ່ນອນກໍມາຕະຫຼາດແລງເອົາ ໄປກັບໄດ້ສະບາຍວັງວຽງ ຫົນທາງຂຶ້ນທາງດ່ວນເລີຍ. ທາງໄປໂພນໂຮງ ອັນນີ້ສູນລົດອັນນີ້ ຄົນລະຍີ່ຫໍ້ກັບອັນໂຕໄທລິງ. ອັນນີ້ຫຍັງເກາະ ອີຫຍັງເກາະ EV ຫຍັງ ລືມຊື່ລະ ME ບໍ່ ຫຼື EM ກະເຫຼື້ອມ. ດຽວນີ້ເຂົາເຮັດສີລົດງາມໆນະ ຈີນເຮັດງາມໆ. ລົດໃຫຍ່ ລົດໄຟຟ້ານະ ສີມັນໄປເບິ່ງ ໂອ້ ສີມັນເຮັດລະອຽດ ເຫຼື້ອມງາມ. ນີ້ຄອງລະບາຍນ້ຳເນາະ ເຂົາເຈົ້າເຮັດອັນນ່າ ຫົນທາງຢູ່ເນາະ ຢູ່ຕາມແຄມມັນນະ ກຳລັງກໍ່ສ້າງ. ເສັ້ນທາງໄປໄອເຕັກເນາະ ຖະໜົນກຳແພງເມືອງໄດ໋ນີ້. ຄົນມາຫຼາຍຢູ່ບໍ່ມື້ນີ້ ໃກ້ຊ່ວງເທດສະການ? ໃສ ຢູ່ໃສ? ຢູ່ວຽງ ຫວຽດນາມອັນນີ້ແຫຼະ ຫວຽດນາມຂອງນີ້ນະ ບ່ອນໃດເປັນຫ້າງນະ ມີບ່ອນຫຼິ້ນນ້ຳ ເຂົາບໍ່ອາບຕິ. ຢາກໄປບໍ່ດອນຊິງຊູ ນັ່ງເຮືອຂ້າມໄປ ເຮືອໃຫຍ່ ບໍ່ໄດ້ເປັນຕາຢ້ານໃດ໋. ນັ່ງເຮືອຫຼິ້ນ ລົມພັດເຢັນໆ ລົມໄດ໋ມື້ນີ້ ເຫັນບໍ່ ລົມ. ລົດໄຟຟ້າອັນໄວເດ້ ແລ່ນໄປໄວໆ. ໄອເຕັກ ບິກຊີ ໄອເຕັກ. ບໍ່ຫຼາຍ ລົດກະບາງ ບິກຊີ ບໍ່ຮູ້ວ່າມີຄົນມາບໍ່ ຮະ ງຽບເຫງົາກໍບໍ່ຈັກເນາະ.